ທັກທາຍສະບາຍດີພີ່ນ້ອງກັບ ເອົາຂາກ້ອງກ່ອນ ການ ເອົາມາເພື່ອຢູ່ ເດີນທາງ ຕຽມເດີນທາງພີ່ນ້ອງ ຕຽມເດີນທາງໄປບ້ານກະຈາມ ເຕັມກະບະນີ້ພໍດີແລ້ວ ບ້ານກະຈາມນ້ອຍ 8 ນາທີແລ້ວຍັງບໍ່ໄດ້ຖ່າຍແນວໃດ ຖ່າຍແຕ່ດົນແລ້ວຕອນນັ້ນນະ ແຕ່ວ່າຕອນຈັບຢູ່ນີ້ບໍ່ໄດ້ຖ່າຍ 8 ນາທີມັນແຕ່ດົນແລ້ວ. ສະບາຍດີເນາະພີ່ນ້ອງ ພົບກັບບ່າວຕຽງຄຳນາກາຍ ກະດຽວບ່າວຕຽງຄຳກະຊິຂົນຊີເມັນໄປປະມານ 2 ໂຕນກວ່າໆ ເກືອບ 3 ໂຕນພຸ້ນລະພີ່ນ້ອງ ໃນການເດີນທາງໄປບ້ານກະຈາມນ້ອຍເນາະ. ທັກທາຍສະບາຍດີກັນ ຈັກເປົາແລ້ວລູກ ຈັກເປົາລະ? 25 25 25 ເອົາອີກ ເອົາອີກ 15 2 ໂຕນບໍ່ໃສ່ໄດ້ 2 ໂຕນ 2 ໂຕນເຄິ່ງ ສຳລັບຄົນທີ່ບໍ່ມີບ້ານນີ້ ເຂົາເຮັດສ້າງ ໄດ້ຈູງນ້ຳດຽວໄດ້ ໃສ່ 2 ໂຕນໂຕນີ້ນະ ມັນຄືອາຄອນໄໝ? ມັນໜັກ ເອີ ເອົາມາໃສ່ອີກ ກະຫາໄດ້ 25 ໜຶ່ງ ເອົາອອກ ເອົາອອກ ໃຫ້ຢູ່ປະມານ ສອງ ເຈົ້າຂອງລົດກໍໄດ້ໃສ່ກໍດີ ໄດ້ຢູ່ບໍ່ສຸກ? ແຕ່ກັບເຮືອນຂ້ອຍ 2 ໂຕນເດີ ເອົາຂຶ້ນອີກ ເຮົາຊິເທພື້ນເຮືອນໃຫ້ມັນແລ້ວ ພໍດີ ຊາວເມື່ອຍກ່ອນໜ້ອຍໜຶ່ງ ແລ້ວຈັ່ງເອົາອອກອີກ ດຽວສັ່ງມາໃຫ້ ຕອນນີ້ເທົ່າໃດແລ້ວນີ້? 25 ເນາະ 25 ໃສ່ອີກຈັກ 15 ໄດ້ຢູ່ເນາະສຸກເນາະ? 15 20 20 ເອີ ໃສ່ຕື່ມອີກ 15 ພໍແລ້ວ ຢູ່ນີ້ 2 ໂຕນ ຢູ່ຫັ້ນ ໂອເຄ ເຄິ່ງໂຕນ ມັນບໍ່ຄືຢູ່ອັນມີຊີແພັກເນາະ ຊີແພັກຢູ່ບ້ານຂ້ອຍຕັນລະ 1800 ຄິວລະ 1800 ສຳເລັດເລີຍ ເຮົາສັ່ງປຶບເຂົາມາເທໃຫ້ ເຂົາມາເທໃຫ້ເລີຍເນາະ ຄັກກ່ອນອັນນັ້ນນະ ແມ່ນ ອັນນີ້ມັນໄປບໍ່ໄດ້ ແຕ່ວ່າມີກໍມີແຄ່ຢູ່ທາງເຂົ້າອັນ ໃສ່ 2 ໂຕນ ທາງເຂົ້າອັນນັ້ນເນາະ ດົງໃຕ້ເນາະ ບໍ່ໃຫ້ຂຶ້ນເຕັມຊິກ່ອນ ຕົວນັ້ນທາງເຂົ້າດົງໃຕ້ມີ ເຈົ້າຄຳນວນໃຫ້ເຂົານະ ສົມມຸດວ່າເຈົ້າຊິເທພື້ນ ຄຳນວນໃຫ້ເຂົາວ່າຊິເອົາສູງຈັກເຊັນ ເຂົາຄຳນວນມາໃຫ້ເຈົ້າພໍດີເປະເລີຍ ໂດຍທີ່ເພິ່ນເອົາມາໃຫ້ເລີຍ ເອີ ຢູ່ພຸ້ນ 12 ຕອນນີ້ກຳລັງຂົນຊີເມັນໄປພີ່ນ້ອງ ໂອ້ ຍັງຫຼາຍຢູ່ເດ້ເນາະ ຫຼາຍເດ້ ເປັນໂຕນພຸ້ນແຫຼະນີ້ນະ ຫຼາຍຢູ່ ເພາະວ່າຍັງຊິເອົາໄວ້ໃຫ້ກັນເດ້ ເຫັນວ່າກັນ ມັນເຫຼືອ ເອົາໄວ້ ມັນຂາກັບມາ ຍັງຈັກເປົານີ້ ອີກຮອບໜຶ່ງ ເອີ ບໍ່ຕ້ອງແລ້ວຈັ່ງເອົາຂຶ້ນໄປໃຫ້ມັນພໍກັນ ສີ່ໂຕນະ ຍັງບໍ່ທັນລົງເລີຍນະ ບໍ່ຕ້ອງແລ້ວຈັ່ງເອົາຕະຫຼາດກໍໄດ້ ແຕ່ເມື່ອຊະນະ ຂ້ອຍຖ່າຍຄລິບໄປຢູ່ ເອົາໄປ ເອົາ ຫຳຕ້ອງ ມັນຫຼໍ່ເດ້ບັກແດນເນາະ ວ່າແທ້ເນາະ ເອີ ຄືແມ່ນີ້ ຄັນຄືບັກງິບຕາຍເລີຍ ບໍ່ໄດ້ບູລີເດີ ໄດ້ແມ່ມັນຊື່ໆ ບໍ່ຫຼໍ່ ຂຶ້ນບໍ່ ລົດກໍແຄ່ 15 10 ບໍ່ຂຶ້ນກໍກະຈັ່ງເອົາມາໃສ່ຕົວນີ້ເລີຍໄປກ່ອນ ຢ່າລືມນະ ຂ້ອຍຢ້ານຂ້າມຂົວບໍ່ໄດ້ນະ ບໍ່ຢ້ານຫຍັງ ໄດ້ຢູ່ ຂົວໄດ້ຢູ່ ໄດ້ຢູ່ ໄດ້ຢູ່ ຂົວນັ້ນມັນໄດ້ຮອດ 4 ໂຕນພຸ້ນ ຢ່າເພິ່ງ ເອົາບັກແດນເອົາອອກໄປໄວ້ຢູ່ນອກພຸ້ນ ບໍ່ ບໍ່ແລ້ວ ບໍ່ແລ້ວ ເຈົ້າຈະໃຫ້ເຂົາເຊັກດີແລ້ວ ເຈົ້າໄປພັກອາບນ້ຳ ໄປ ດຽວອອກກ່ອນ ທາງນີ້ 2 ຕັນ ພາພີ່ຕ້ອມໄປຂີ່ແອທຳມະຊາດ ໄປກ່ອນເດີ ໄປກ່ອນເດີ ໄປກ່ອນ ຂຶ້ນໄປທາງນີ້ບໍ່ ເອີ ທາງເກົ່າເຮົາແຫຼະ ທາງລົດຈັກເຮົາໄປຫັ້ນແຫຼະ ເຮົາກໍບໍ່ຢາກຈື່ທາງແວ່ບໍ່ປານໃດ ເອີ ຂັບໄປໂລດ ກາຍບ້ານໄຮ່ນາແດນໄປພຸ້ນ ເອີ ໂດຍ ໄປອອກກ່ອນ ເອົາພີ່ ເອົາເບິດ ອັນນີ້ 2 ຕັນພີ່ນ້ອງ 2 ຕັນ ໄປ ດຽວພວກເຮົາອອກເດີນທາງ ເອົາ ບ່າວມຸກຢູ່ພີ້ ພີ່ນ້ອງ ບັດນີ້ອອກເດີນທາງພີ່ນ້ອງເອີຍ ຈາກນີ້ໄປກໍໜ້າຈະຫຼາຍກິໂລຢູ່ ຮອດບໍ່ 40 ນີ້ ປະມານນັ້ນແຫຼະ ປະມານ 40 ກິໂລເນາະ ກະໃນ 40 ກິໂລທາງແດງເນາະພີ່ນ້ອງ ກະເປົ້າໝາຍຂອງເຮົາຄິດວ່າໜ້າຈະໃຊ້ເວລາໃນການເດີນທາງຢູ່ປະມານຊົ່ວໂມງເຄິ່ງ ແຕ່ເສັ້ນທາງຊິເປັນແນວໃດເນາະ ກັບການໄປສ້າງ ໄປທຳພາລະກິດເທພື້ນໂຮງຮຽນໃນຄັ້ງນີ້ ຊິເປັນຈັ່ງໃດກໍລໍຕິດຕາມເບິ່ງ ເພາະວ່າເພິ່ນ ການຈັດຕັ້ງບ້ານນີ້ ຊາວບ້ານນີ້ມາລໍແລ້ວພີ່ນ້ອງ ມາລໍຖ້າຮັບຊີເມັນຈາກພວກເຮົາເນາະ ແລະ ຈຳນວນໜຶ່ງກະແກ່ໄປກ່ອນແລ້ວເນາະ ສົ່ງໄປເຖິງທີ່ໝາຍ ເປົ້າໝາຍແລ້ວ ກະເຄິ່ງຫຼາຍແລ້ວເນາະ 4 ຕັນ ທີ່ວ່າເອົາໄປກ່ອນແລ້ວ ແລ້ວພວກເຮົາແກ່ໄປນີ້ກະເກືອບ 3 ຕັນເນາະ ທີ່ພວກເຮົາແກ່ໄປ ຄິດວ່າຈະໃຊ້ງົບປະມານຢູ່ 7 ຕັນເນາະ. ຈັ່ງໃດກໍລໍຕິດຕາມເບິ່ງພີ່ນ້ອງ ພາລະກິດຂອງພວກເຮົາໃນຄັ້ງນີ້. ຖ້າທ່ານໃດທີ່ຢາກສົມທົບພາລະກິດສ້າງໂຮງຮຽນໃຫ້ນ້ອງວ່າຊີ້ເນາະ ກໍຕິດຕໍ່ພົວພັນບ່າວຕຽງຄຳມາໄດ້. ຜູ້ໃດຢາກສົມທົບກັບທີມງານຕຽງຄຳນາກາຍ ກໍສາມາດສົມທົບໄດ້ເນາະພີ່ນ້ອງເນາະ. ເປັນການສ້າງກຸສົນໃຫ້ກັບນ້ອງໆ ໄດ້ມີໂຮງຮຽນ ມີວັດຖຸອຸປະກອນໃຊ້ໃນການຮຽນການສອນ ເພື່ອພັດທະນາຊັບພະຍາກອນມະນຸດໃຫ້ມີຄວາມຮູ້ຄວາມສາມາດ ຈັ່ງໄດ້ມາສ້າງໂລກຂອງພວກເຮົາໃຫ້ມີຄວາມຈະເລີນຮຸ່ງເຮືອງນຳກັນເນາະພີ່ນ້ອງ. ຈັ່ງໃດກໍຝາກຕິດຕາມເສັ້ນທາງການເດີນທາງຂອງທີມງານຕຽງຄຳນາກາຍ ນີ້ເຫັນບໍ່ ຫົວໜ້າທີມ ທ່ານຮອງເຈົ້າເມືອງກໍໄປນຳ ທ່ານຮອງເຈົ້າເມືອງຍົມມະລາດໄປນຳເນາະ. ເພື່ອຜູ້ຫຼັກຜູ້ໃຫຍ່ເຫັນ ເພິ່ນວ່າ ໂອ້ ເລື່ອນໃຫ້ມັນຊະວ່າ. ພີ້ກັບບ່າວມຸກເນາະ ກໍເດີນທາງໄປນຳກັນ. ສະບາຍດີ ສະບາຍດີ. ທີມງານມາຄົບພີ່ນ້ອງ. ໂອ້ ທາງເດ້ ເອົາໃຫ້ເຂົາເຈົ້າແດ່ ເອົາ M100 ໃຫ້ເຂົາເຈົ້າແດ່. ໄອ້ດຳບໍ່? ໄອ້ດຳ ເອົາແດ່. ນ້ຳເດ້ ເອົາບໍ່ນ້ຳນີ້? ເອົານ້ຳໃຫ້ໄດ້ ນີ້ ເອົາເລີຍ ຊື້ຕຸກໜຶ່ງແລ້ວ ຊື້ແລ້ວບໍ່? ໂອເຄເດີ ອ້າຍໄປກ່ອນ. ໄປໃສ ໄປໃສ? ທີມງານເຮົາ ໄປພຸ້ນບໍ່? ມັນໄປ ໄອ້ດຳ ລາວຊິໄປໃສ? ຕອນນີ້ເຮົາກຳລັງເດີນທາງມາຮອດບ້ານ ກາຍບ້ານແກ້ງມ່ວງແລ້ວພີ່ນ້ອງ. ຈັກໜ້ອຍກໍຈະຮອດບ້ານທ່າໂຈນເນາະ. ເມື່ອຮອດບ້ານທ່າໂຈນແລ້ວກໍຈະຮອດບ້ານກະຈາມນີ້ແຫຼະ ພູໝາກບວບຫາ ພູນີ້ແຫຼະ. ຂຶ້ນພູນີ້ເບິ່ງ ແມ່ນ ນີ້ລະພູໝາກບວບຫາ ຟາດຕະເລັກໜຶ່ງນີ້ແຫຼະຂຶ້ນໄປ. ໄດ້ ໄດ້ຢູ່ດອກ ໄດ້ຢູ່ດອກ. ພູມັນບໍ່ຊັນ ມັນເນີນ ໄກເນາະ ໃສ່ເລັກໜຶ່ງແຫຼະ ຂຶ້ນໄປເລີຍ ແມ່ນບໍ່? ຄັນໄປປ່ຽນເລກກາງຄອຍ ຢ່າໄດ ຢ່າຫາທຳ. ມັນຊັນແຕ່ທາງເບື້ອງພຸ້ນ ຖ້າເຮົາກັບມາທາງນີ້ແຫຼະ ຊັນ ຊັນແຮງ. ຕອນນີ້ນີ້ກະເນີນໆຢູ່ ລົດເຮົານີ້ເລກ 2 ກໍໄດ້. ພູໝາກບວບເລີຍນີ້ ພູນີ້ແຫຼະທີ່ເຮົາຢ້ານນະ ວ່າລົດເຮົາຊິຂຶ້ນບໍ່. ມັນພໍດີນິ້ມນະ ສ່ຳນີ້ນະ 2 ຕັນ ໄດ້ຢູ່ດອກ ສ່ຳນີ້ນະ. ພໍດີບໍ່ມີຂີ້ຝຸ່ນນະ. ພູບັກບວບ ອັນນີ້ລະພູບັກບວບ. ເປັນພູມັນຕົ້ນແຫຼະ. ເປັນພູມັນຕົ້ນແຫຼະ. ໂອ້ຍ ໃສ່ໂຕນໜຶ່ງກໍຂຶ້ນສ່ຳນີ້ນະ ເນາະ. ແມ່ນ. ເບິດເທົ່ານີ້ແຫຼະ ມັນຊັນແຕ່ທາງຂຶ້ນມາທາງນີ້ ແຕ່ລົງ ເຮົາຂຶ້ນມາທາງນັ້ນມັນບໍ່ໄດ້ຊັນປານໃດ. ພີ່ນ້ອງ ດຽວມາເບິ່ງຂົວນີ້ວ່າລົດເຮົານ້ຳໜັກລົດບໍ່ຕຽງ 2 ຕັນບວກນະ ກໍໜ້າຈະເປັນ 3 ຕັນ ໜ້າຈະຜ່ານໄດ້ຢູ່. ລົດບໍ່ຕຽງ 3 ໂຕນ ໜ້າຈະຜ່ານໄດ້ ແຕ່ລົດບໍ່ສຸກສັນນີ້ກໍຊິຕົກຢູ່ປະມານ 4-5 ໂຕນ ຊິໄປໄດ້ຢູ່ບໍ່ ຂົວໄມ້ໂຕນີ້ເນາະ. ດຽວເຮົາມາເບິ່ງ ໄດ້ຢູ່ບໍ່? ຂົວໄມ້ໂຕນີ້ ຜ່ານຢູ່ບໍ່ນີ້ເອີຍ? ຮະ ໄດ້ຢູ່ບໍ່? ຮະ ແມ່ນຫວາ? ຖາມລະ. ໂອ້ ມັນເລິກສົມຄວນເດ້ນີ້ເອີຍ ນີ້ ຂົວນີ້. ເອົາ ເສົາມັນທີ່ມີເສົາກາງ ໄດ້ຢູ່ດອກເນາະ ມີເສົາກາງຢູ່. ຍົມດູ. ເອົາ ດຽວລອງເບິ່ງ ລອງເບິ່ງພີ່ນ້ອງ ລອງເບິ່ງ. ດຽວຖ້າອັນນັ້ນໄປເດີ ໄປ ໜ້າຈະໄດ້ ໜ້າຈະຜ່ານຢູ່ ໜ້າຈະຜ່ານຢູ່ດອກພີ່ນ້ອງເອີຍ. ແຕ່ວ່າພວກລົດບັນທຸກໜັກໆແນ່ ເປັນ 8 ຕັນ 10 ຕັນນີ້ ເຂົາເຈົ້າຊິໄປທາງອີກທາງໜຶ່ງ. ດຽວເຮົາໄປລອງເບິ່ງ. ມາລະ ບ່າວສຸກມາລະ ບ່າວສຸກສັນມາລະ. ໜ້າຈະໄດ້ຢູ່. ໄປ ລົງໄປເບິ່ງດູ ໄປຖ້າເບິ່ງຢູ່ພຸ້ນ. ດຽວໄປຖ້າເບິ່ງຢູ່ພຸ້ນດູ. ນີ້ຄົວໂຕນີ້. ດຽວສຳພາດບ່າວສຸກກ່ອນ. ເປັນໃດບ່າວສຸກ ຂຶ້ນພູສະບາຍ? ໄດ້ຢູ່ ໄດ້ຢູ່ເນາະ. ສະແດງວ່າຕື່ມອີກໂຕໜຶ່ງກໍຍັງໄດ້ເນາະ. ສົງໄສໜ້າຈະໄດ້ຢູ່. ອັນນີ້ນ້ຳໜັກມັນໜ້າຈະບໍ່ຮອດດອກ ແຕ່ກໍພໍດີແລ່ນມ່ວນແມ່ນບໍ່? ພໍດີແລ່ນມ່ວນ. ຊີເມັນຂອງພວກເຮົາເຕັມພຽບພີ່ນ້ອງ ໄປ ພຽບ ພຽບ ພຽບ. ມີແຕ່ຂົວນີ້ແຫຼະເນາະ ກໍລະເບິດ. ດຽວນີ້. ບໍ່ແມ່ນ ເພິ່ນປະໄວ້ ແລ່ນຂ້າມກາງ. ພຸ້ນພີ່ນ້ອງ ຊ່ອງຕັນ. ເພື່ອລົດມາ ລົດມາກໍເປັນເອງ ລົດມາກໍເປັນເອງ. ໂອ້ຍ ເຈົ້າລະຊິຢຽບກ້ອງຂ້ອຍ ເຈົ້າບໍ່ເຫັນກ້ອງເພິ່ນເນາະ. ໂອ້ ໜັກເຕີບເນາະ. ໜັກ 2 ຕັນ 2 ຕັນກວ່າ. ຈັ່ງໃດຊິບໍ່ເຫັນກ້ອງກັນບັດນີ້? ຮະ? ມັນໄປຢຽບຮອດກ້ອງພຸ້ນແລ້ວ. ບໍ່ວ່າ ໂອ້ ບໍ່ເຫັນ ບໍ່ເຫັນ ບໍ່ເຫັນ. ໂອ້ ເມົາແລ້ວນີ້ ເມົາແລ້ວ. ບໍ່ເຫັນກ້ອງ ເມົາແລ້ວ. ໄດ້ຈັກປ໋ອງລະ? ເກືອບບໍ່ເຫັນກ້ອງເພິ່ນເນາະ. ໂອ້ ຕາຍ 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 ທີມງານ ທີມງານ. ມັນສົ່ງກັນ. ເກືອບຊິຢຽບກ້ອງທີມງານດຽວ. ເກືອບບໍ່ເຫັນ. ໄປ ໄປ ໄປ. ຍາກນະ. ຖ່າຍນະ ບໍ່ມຸກ ເຖິງແລ້ວ ເຖິງແລ້ວ. ເພິ່ນຖ້າກິນເຂົ້ານະຫັ້ນນະ. ເພິ່ນວ່າບໍ່ຫິວບໍ່? ບໍ່ພາດດຽວຫິວແດ່ບໍ່ນໍ? ພາຍນີ້ກໍຫຍຸ້ງຍາກຢູ່ເນາະ ຕຽງເນາະ. ໃຫ້ໂຕມາຂຽນຊະເດ້ເນາະ. ໂອ້ ເທພື້ນໂຮງຮຽນ ມັນຍາກເລີຍ. ຊິວ່າເປົ່າປູນຫຼືເປົ່າຊາຍບໍ່? ຮອດແລ້ວ ຮອດແລ້ວພີ່ນ້ອງ. ເຖິງແລ້ວ ເຖິງແລ້ວ. ເບິ່ງ ເຮົາເຂົ້າມາເບິ່ງ ຕຽມພ້ອມໄວ້ໃນເພິ່ນສານ. ເພິ່ນສານໄວ້ເບິດ ເພິ່ນມານ້ຳໄວ້ລຽບຮ້ອຍແລ້ວ. ໂອ້ ແໜ້ນຄັກເນາະ. ເພິ່ນມານ້ຳໄວ້ລຽບຮ້ອຍ ມີແຕ່ເທນະ ມື້ອື່ນມີແຕ່ເທຢ່າງດຽວ. ມີແຕ່ຖ້າປູນເນາະ. ເພິ່ນຖ້າຊີເມັນນຳເຮົາ. ຖ້າຊີເມັນ. ຮອດແລ້ວ ເອົາ ສະບາຍດີ ສະບາຍດີທຸກຄົນ. ແນ່ນອນເພິ່ນຖ້າເອົາປູນລົງ ຖ້າກິນເຂົ້າກິນນ້ຳແລ້ວນະ. ທີມງານເຮົາປະມານ 2 ໂມງ ລຽບຮ້ອຍເບິດລະ. ໂອ້ ມາຊ້າ ສະບາຍດີ ສະບາຍດີ. ແມ່ນແຫຼະ ດີກວ່າບໍ່ມາເນາະ. ເອົາກັບມາໃຫ້ເຕັກ. ນະ ຄ່ຳໃດຕ້ອງຄ່ຳນັ້ນ. ສະບາຍດີ ບ່າວຕຽງ. ສະບາຍດີ ສະບາຍດີ. ເອົາ ເພິ່ນວ່າ ເຈົ້າພາບເພິ່ນຍັງວ່າ ໂອ້ຍ ວ່າ ສະບາຍເພິ່ນເປັນນະພີ່ນ້ອງ ໂຮງຮຽນ ເພິ່ນຍັງຊິມາເບິ່ງ. ຢ້ານແຕ່ເຮົາຝົນເນາະ ໃສ່ຝົນແລ້ວເອົາເງິນ ອໍ ເອົາເຂົ້າອີກ. ບໍ່ຮອດລະ ແລ້ວ. ອັນນີ້ມັນໃສ່ບໍ່ໄດ້ຫຼາຍ ໄດ້ແຕ່ 10 ປາຍເປົາ ແຕ່ຕົວນັ້ນມັນ 40. ອັນຍັງຍັດລົງອີກບໍ່ໄດ້ບໍ່? ຮະ? ເອົາອີກເນາະ. ສາວໃບເຮົາມາເຕັມແລ້ວ ເຕັມພຽງອັນນີ້. ນີ້ແຫຼະ ເຂົາໄດ້ຍົກແລ້ວບໍ່ດຽວນີ້? ຕົວນີ້ເດີ ທ່ານຜູ້ຊົມ ຂໍຈົບໄວ້ພຽງສ່ຳນີ້ກ່ອນເດີ ຖ້າເບິ່ງແຮງ ສຳລັບທ່ານໃດຢາກຈະສະໜັບສະໜູນເນາະ ຄົນລະ 100 ນຳ 200 ຄົນລະ 100 ເນາະ ເພາະວ່າ ອ່ະ ພີ່ນ້ອງເອີຍ ຮອດທີ່ຮຽບຮ້ອຍແລ້ວ. ໄມ້ໄຜ່ເນາະ ໄມ້ໄຜ່ຝາກໄວ້ເຮັດ ເປັນໄມ້ໄຜ່ເຮັດພື້ນເນາະພີ່ນ້ອງ. 12 57 ເດີ. ສຳລັບຄົນພີ່ນ້ອງ ແຕ່ເອົາມາຮອດແລ້ວກໍຂົນເຂົ້າໄວ້ເນາະ. ໄວ້ນອກກໍໄດ້ເນາະ ບໍ່ເປັນຫຍັງດອກ ມັນນ້ຳບໍ່ເຂົ້າດອກ. ຝົນຕົກສ່ຳໃດສ່ຳໜຶ່ງ ທົນຝົນ ບໍ່ປຽກເນາະ ບໍ່ປຽກ. ຄັນຕົກບໍ່ຖືກແລ້ວບໍ່ປຽກ. ເອີ ດີແລ້ວ ເອີ ຄືບໍ່ທົນແລ້ວ. ເອີ ຄັນຝົນບໍ່ຖືກນີ້ບໍ່ປຽກດອກ. ເອີ ບໍ່ ກະເທີ ກະເທີລົງເລີຍ ເອົາລົງນະ. ສະບາຍດີ ສະບາຍດີ. ມາຊ້າ ມາຊ້າດີກວ່າບໍ່ມາ. ໄປ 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 ໂອ້ຍ ຄັກຫຼາຍ ຄັກຫຼາຍ. ເພາະນີ້ແຫຼະຄວາມສາມັກຄີຂອງຊາວບ້ານ. ເປັນຫຍັງບ່າວຕຽງຈຶ່ງຢາກມາຊ່ອຍພີ່ນ້ອງ? ເປັນຫຍັງບ່າວຕຽງຄຳຈຶ່ງຢາກເອົາມາໃຫ້? ຍ້ອນແນວນີ້ແຫຼະ ນ້ຳຈິດນ້ຳໃຈຊາວບ້ານເພິ່ນຊ່ອຍກັນແບບ ຊ່ອຍດ້ວຍຄວາມສາມັກຄີ ດ້ວຍຄວາມຢາກໄດ້ ຢາກສ້າງບ້ານສ້າງເຮືອນຂອງເພິ່ນ. ນີ້ກໍຕ້ອງຂໍຊົມເຊີຍເບິດສູ່ຜູ້ສູ່ຄົນເນາະ ກັບພໍ່ແມ່ພີ່ນ້ອງທີ່ມາຊ່ອຍກັນໃນມື້ນີ້ເນາະ. ເອົາ ພີ່ນ້ອງ ບ່າວຕ້ອມ ໜຸ່ມສຸລິນເຮົາ ມາຊ່ອຍ. ເອີ ໃສ່ ມາພີ້ແດ່ ມາຕື່ມທາງພີ້ແດ່ນີ້ ຈັກຄົນໜຶ່ງນີ້. ອໍ ໄດ້ແລ້ວ ໄດ້ແລ້ວ. ໄດ້ບໍ່? ມັນໜ້ອຍໂພດເນາະ ມັນໜ້ອຍໂພດ. ເອີ ສະໄໝເປັນບ່າວກໍແບກຜູ້ດຽວດອກ. ໂອ້ ຕອນນີ້ກໍເຖົ້າແລ້ວ ເຖົ້າແລ້ວກໍແບກແຕ່ຜູ້ສາວນ້ອຍ ຜູ້ສາວນ້ອຍລະແບກໄດ້ຢູ່ ປູນລະໜັກ ປູນລະ 40 ໂລກໍໜັກ ແຕ່ວ່າຜູ້ສາວນ້ອຍນີ້ 50 ໂລປາຍໆ ສະບາຍ. 40 ປາຍນະເນາະ ເອົາ ປະມານ 20 40 ກິໂລນີ້ພໍດີ. ເອີ ເອົາ ທີມງານເຮົາກໍມາຄົບໜ້າຄົບຕາເລີຍພີ່ນ້ອງ ມື້ນີ້ນຳທັບທີມງານເຮົາ. ເອີ ຢ້ານບໍ່ຂຶ້ນພູ. ໂອ້ຍ ສະບາຍ. ເອີ ລົດມັນແຮງ ຂອງແທ້ເນາະ ຂອງແທ້. ໂອ້ ຖືວ່າພີ່ນ້ອງບ້ານກະຈາມນ້ອຍເຮົານີ້ກະລົງຮອດໜອງເນາະ ລົງຮອດໜອງ ອັນ ເພິ່ນອັນບໍ່ໄດ້ໃຫ້ຜູ້ໃດລົງເດ້ພີ່ນ້ອງ ປີໜຶ່ງກໍບໍ່ໄດ້ມີໃຜລົງເດ້ ຖືວ່າຕ້ອນຮັບທີມງານເຮົາເລີຍ. ເອີ ດີໃຈແຮງເນາະ ດີໃຈ ເອີ ດີໃຈຫຼາຍ ດີໃຈແຮງທີ່ ໂດຍ ຊິໄດ້ພື້ນໃຫ້ນ້ອງໆຮຽນ. ບັດນີ້ກໍຊິໄດ້ເປີດຮຽນແລ້ວພີ່ນ້ອງ ໂດຍ ບານປ່ອງຢ້ຽມອີ່ຫຍັງທຸກຢ່າງ ບໍ່ຕຽງ ສັ່ງໄວ້ເບິດແລ້ວແຫຼະ ແຕ່ວ່າໜ້າຈະເອົາມາຕາມຫຼັງເດີ ເອົາມາຕາມຫຼັງ ແຕ່ສັ່ງໄວ້ແລ້ວ ບໍ່ໃຫ້ເປັນຫ່ວງ ມາຕາມຫຼັງ. ໄດ້ເປີດຮຽນແນ່ນອນ ສົກຮຽນໜ້າ. ເພິ່ນວ່າໂຮງຮຽນເກົ່າຢ່າຟ້າວໃຫ້ເພິ່ນມ້າງເດີ ເພິ່ນວ່າ. ໂອ້ຍ ຍັງບໍ່ທັນໄດ້ມ້າງດອກວ່າ ເພາະວ່າເຮົາຍັງຊິມາເບິ່ງ ບັດນີ້ພວກໂຕະພວກຫຍັງນີ້ ບໍ່ເປັນບໍ່ ເອົາຕົວນັ້ນເຂົ້າມາ ບໍ່ເປັນແລ້ວ ມັນບໍ່ເປັນແລ້ວ. ມີແຕ່ຖ່າຍຮູບລວມ ຖ່າຍເບິດເລີຍເດີ ຖ່າຍເບິດເລີຍ ແລ້ວກະໄປ ຖ່າຍຮູບລວມຢູ່ນີ້ແຫຼະກະພໍເນາະ ບໍ່ມີຫຍັງຫຼາຍດອກ ກະມີແຕ່ຖ່າຍຮູບລວມຊື່ໆ. ມາ ເອົາເທົ່ານີ້ກໍໄດ້ເນາະ ເອົາເທົ່າແຕ່ເທົ່ານີ້ ນີ້ ມາ ມາ ເຂົ້າມາຫຼາຍໆ ເຂົ້າມາ ເຂົ້າມາ ເຂົ້າມາຫຼາຍໆ ມາ ມາໂລດ ມາທີມງານ ທີມງານເຮົາເຂົ້າມາເດີ ມາຫົວໜ້າ ທ່ານຮອງເຈົ້າເມືອງ ຮອງເຈົ້າເມືອງຍົມມະລາດກໍມາເດີ ມາ ທ່ານຮອງເຈົ້າເມືອງຍົມມະລາດກໍມາເດີ ການລົງທຶນຢູ່ແຜນການ ດຽວ ດຽວ ມີອັນນັ້ນບໍ່ ຕັ້ງບໍ່ ພໍໄດ້ເອົາມາຢອງໆຢູ່ນີ້ນະ ຕັ້ງບໍ່ ເອົາມາຢອງໆຢູ່ນີ້ນະ ຕັ້ງ ມັນໄດ້ຈັບໄດ້ນະ ດຽວຢູ່ໃຫ້ຕັ້ງນະ ນີ້ ນີ້ກໍມີ ນີ້ກໍມີ ຫ້ອງໃຕ້ນີ້ ທີ່ຮຽບຮ້ອຍຮອດ ນັ້ນແຫຼະ ໂຮງຮຽນເພິ່ນຮຽບຮ້ອຍ. ໂອ້ ພີ່ນ້ອງ ໂຮງຮຽນເກົ່າຢູ່ພຸ້ນເນາະ ພີ່ນ້ອງເນາະ ເຮັດໄດ້ເລີຍ ບໍ່ຕ້ອງມາເສຍເວລາແກະເນາະ ໄປ ໄປລະບັດນີ້ໄປ. ຄັນບໍ່ມຸກ ຄັນປູນມາພໍນີ້ ເຈົ້າຊິເອົາອອກມາໄດ້ອີກຫຼາຍປານໃດນີ້? ໄປພີ່ນ້ອງ ດຽວຮັບປະທານອາຫານ ເພາະວ່າເພິ່ນກະກຽມຖ້າໃຫ້ເຮົາຕັ້ງແຕ່ດົນແລ້ວ ພວກເອົາລົດໄປຈອດພຸ້ນ. ໄປ ດຽວເຮົາໄປຮ່ວມພາເຂົ້າເລີຍ ຊາວບ້ານມາຖ້າຫຼາຍລະ. ຄ່າດອງ 5 ລ້ານກໍມີ ເນາະ ຄ່າດອງ 5 ລ້ານ. ໂອ້ ເບິ່ງ ອັນນີ້ຄືພາຂວັນພີ່ນ້ອງເອີຍ ເພິ່ນກະກຽມ ປາດໂທ້ ຄວາມອົບອຸ່ນ ບໍ່ແມ່ນທຳມະດາ. ເອີ ແນວນີ້ບໍ່? ເອີ ໄປແນວນີ້ ລຽນແລ້ວ ຄະນະຫ້າຄົນລຽນເລີຍ. ໂອ້ ຜູ້ສາວຢູ່ພຸ້ນເລີຍເນາະ ພຸ້ນ ເປັນກອງເນາະ ບາດນີ້ເນາະ. ເອົາລຽນເລີຍ ເຂົາລຽນເລີຍ ເປັນ ດຽວໃຫ້ອ້າຍນ້ອງເຮົາຄົນໜຶ່ງມາຖືກໍໄດ້. ມີຜູ້ໃດຖືກ້ອງໃຫ້ແດ່? ມາ ມາ ຜູ້ໃດກໍໄດ້ດອກ. ມາ ໄປ ການຈັດຕັ້ງກໍເຂົ້າແລ້ວບໍ່? ເອົາແລ້ວ ອຳນວຍການກໍເຂົ້າແລ້ວບໍ່? ມາຜູ້ໜຶ່ງກໍໄດ້ນະ. ມາແຕ່ກ່ອນ ແຕ່ກ່ອນ ມາແຕ່ກ່ອນ. ມາ ມາຖືໃຫ້ແດ່. ໂອ້ຍ ໂອ້ ເພິ່ນຊິບໍ່ດຳພຸ້ນແຫຼະ ສົມມຸດຢືນຢູ່ນີ້. ບໍ່ໄດ້ ມາຢືນພີ້. ບໍ່ ຢືນໄປທາງນີ້ເນາະ. ເຂົາເຈົ້າຢືນເປັນນາມາພີ້ແລ້ວ. ເອົາ ຜູ້ໃດຈັບມາ ທີມງານເຮົາເຂົ້າມາ ທີມງານເຮົາ. ບໍ່ເປັນຫຍັງ ອັນກໍໄດ້. ມາ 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 ເຂົ້າມາ ມາ ບໍ່ຕ້ອມ ມາ ມາ ເຂົ້າມາ ມາ ເຂົ້າມາ ເຂົ້າມາ ເຂົ້າມາພີ້. ມາ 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 ຢືນຢູ່ໃສ? ບໍ່ ບໍ່ ເຮັດແນວໃດນີ້? ແນວນີ້ບໍ່? ເຈົ້າ ເຈົ້າຢູ່ບໍ່? ໂອ້ຍ ຊິບໍ່ໄດ້ຈັບໃສ່ຕູ້ຕິ. ໃຊ່ ນັກຕະອອນໃຊ່ ມັນສະເທືອນຕະຫຼອດ. ແຕະກ້ອງມັນກໍເຈັບ. ບໍ່ເປັນຫຍັງດອກ ເຍືອງລົດສ່ຳຫັ້ນແຫຼະ ມັນໄດ້ຢູ່ ມັນບໍ່ ມັນດັບຊື່ໆ. ມືເປັນຈັງຫວະ ສອງພັນ ພໍໄດ້ເລັກໆນ້ອຍໆ. ອໍ ໂອ້ ຖ່າຍ ຖ່າຍຮູບແດ່ ມາ ມາ ຖ່າຍຮູບແດ່ ຜູ້ໃດຖ່າຍເປັນນີ້ ເອົາ ບີບກ້ອງໃຫ້ແດ່. ຫຍັງຄືມືຕຶບຢູ່? ບໍ່ເປັນຫຍັງ ບໍ່ເປັນຫຍັງ ໄດ້ຢູ່ ໄດ້ຢູ່ ໄດ້ຢູ່. ຖ່າຍໃຫ້ແດ່ ບີບປຶບ ປຶບ ປຶບ ເຄິ່ງກາງຫັ້ນແຫຼະ. ໂອ້ ເອົາເລີຍເດີ ບ່າວມຸກເດີ ຍັງໂສດໄດ້ຫັ້ນໃດ ຍັງໂສດຢູ່ສອງ ຜູ້ມັກກໍໂສດ. ນີ້ຍັງໂສດອີກນີ້ ສອງອ້າຍບ່າວຫາ. ໂອ້ຍ ມືຫັ້ນນະ ຢ່າສຸໄປແຕະເພິ່ນແມ່. ໂອ້ ໂອ້ຍ ອົບອຸ່ນ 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 ອົບອຸ່ນແຮງ ອົບອຸ່ນແຮງ. ໂອ້ຍ ເພິ່ນຕື່ນເຕັ້ນຂະໜາດຈົນເສັ້ນເບິ່ງດູ. ໂອ້ຍ ຈັບມືບາດນີ້. ວ້າຍ ເອົາ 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 ປ້າ ໂອ້ຍ ເມຍເອີຍ ອັນນີ້ວຽກງານເດີ ວ່າຊີ້ແມ່. ຂໍອະນຸຍາດເດີ. ເຈົ້າ. ໂອ້ ຂອບມົກຂອບໃຈ. ໂອ້ ເສຍດາຍແຕ່ທ້ອງເຮົາຍັງໃຫຍ່ໂພດ. ເອົາ ມາ ມາ ອັນນີ້ເຂີຍລາວ ອັນນີ້ເຂີຍລາວ ເດີນທາງມາຈາກສຸລິນ ມາຊ່ອຍບ້ານເຮົາໂດຍສະເພາະແຫຼະ. ໂອ້ ເອົາ ຂອບໃຈ ຂອບໃຈ ຂອບໃຈຫຼາຍໆ. ມາ ມື້ນີ້ເຊີນທັງນ້ອງທັງພີ່ ເຈົ້າ ເຂົ້າພາຂວັນນຳ. ໂອ້ ຍັງພາຂວັນ ມີພາຂວັນນ້ອຍອັນໜຶ່ງ ພໍໄດ້ ໂດຍ ໄປຈະແກນຖືເມືອນຳ. ໂອ້ ໂດຍ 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 ຮີດຄອງ ຮັບຕ້ອນປີໃໝ່ໃຫ້ເລີຍກັນແມ່ນ. ແມ່ນໆ ສົງການພີ່ນ້ອງ ກໍສົງການມີພາແກ້ວພາຂວັນ ມາຊ່ວຍເຫຼືອເດີ. ພາແກ້ວຂວັນ ເອົານີ້ເພິ່ນປັບສຽງມັນບໍ່? ແມ່ນ ເອົາເດີ ຂໍຕັກກ່ອນ. ເດ້ກະແຈເດ້ ກະແຈເດີ. ຢືນໝົດເລີຍນະ. ຢືນແລ້ວແຫຼະ ຢືນແລ້ວແຫຼະ. ເອົາໃຫ້ປະທານແດ່ເພິ່ນປັດ ເຂົາຈັບ ໃຫ້ປະທານແດ່ເພິ່ນປັດ. ເອົາຖ່າຍຮູບອີກນະ. ເຂົາຈັບ ໃບສີ ໃບສີ. ບໍ່ສຸກ ຖ່າຍຮູບນະ. ເອົາ ມາຈັບພາຂວັນນີ້ ເຮັດມັດແຂນໄດ້ ຢາກກິນເຫຼົ້າ ໄດ້ບໍ່? ເຊີນ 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 ທີມງານ ເອົາພາຂວັນ ມາ ທີມງານນີ້ມາລຸກ. ຜູ້ດຽວເດີ ໄດ້ບໍ່? ໂອເຄ ໂອເຄ ເອົາ ເອົາ ມາ. ອ້າວ ອັນນີ້ກໍຄືວ່າແຫຼະ ນ້ອງພີ່ເນາະ ມີນ້ຳຈິດນ້ຳໃຈ ເອົາມາແມ່ບ່າວສຸກ ໂຮງຮຽນບ້ານກະຈາມນ້ອຍເນາະ ແລະ ທັງຊາວບ້ານກະຈາມນ້ອຍກໍບໍ່ມີຫຍັງ ໜຶ່ງກໍແມ່ນເປັນລະດັບໜຶ່ງ ກໍແມ່ນແຮງງານ ສອງມາຄວາມສາມັກຄີ ສາມມາກໍຍັງມີນ້ຳຈິດນ້ຳໃຈເນາະ ມີພາຂວັນຮັບເຂົ້າຂອງຂວັນ ນ້ອງພີ່ທັງຫ້ານີ້ແຫຼະມາສົ່ງເຄື່ອງເຮັດໂຮງຮຽນນີ້ແຫຼະ ກະພວກອ້າຍກະບໍ່ມີຫຍັງເນາະ ມີພາຂວັນນ້ອຍອັນໜຶ່ງມາຮັບເຂົ້າມາຂວັນ ເຂົ້າບໍ່ຂວັນໄວ້ອ່ອນເນາະ. ພາຂວັນໂຕນີ້ຜູກແຂນໃຫ້ເຈົ້າໄປແລ້ວແຫຼະ ໄດ້ພາຊະນີ້ໄປແລ້ວ ໃຫ້ເຈົ້າພົບແຕ່ຄວາມສຸກ ທ່ຽວທາງໄປໃສກະພໍ້ແຕ່ຄວາມສຸກສະໜຸກສະບາຍເດີ. ປີໃໝ່ນີ້ໄປທາງໃດກະມີແຕ່ໝູ່ ມີແຕ່ຄູ່ ມີແຕ່ຜູ້ຢາກຍື່ນ ບໍ່ມີຜູ້ຢາກສົ່ງໃຫ້. ເງິນຄຳໄດ້ແລ້ວກໍມາຊ່ວຍບ້ານກະຈາມນ້ອຍ ຢືນກ່າວຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີເດີ. ມີແຕ່ໂຊກ ມີແຕ່ໄຊ ມີແຕ່ລ່ຳ ມີແຕ່ລວຍຕໍ່ໄປ ຢູ່ດີມີແຮງ ຄ້ຳກັບຄູນໝັ້ນຍືນ. ສາທຸ. ເອົາຜູກ ເອົາຜູກ ເອົາປ່ຽນກັນ ລຽນຄິວກັນເລີຍ. ຫິ້ວສອງ ເຈົ້າຖ່າຍຮູບ ເຈົ້າຖ່າຍຮູບ ເຈົ້າຖ່າຍຮູບ. ເອົາບ່າວຕຽງກ່ອນບໍ່? ເອົາ ເອົາ ເອົາໃກ້ຂຶ້ນ ເອົາໃກ້ຂຶ້ນ ເອົາຈອກເບຍ. ໂອ້ ມັນບໍ່ເບິດ ມັນບໍ່ເບິດຈອກເບຍໄດ້ນະນີ້ນະ. ຖ່າຍຮູບແດ່ບໍ່ສຸກ. ເຢັນໆໆໆ ເບຍ ນ້ຳແຂງບໍ່ໄດ້ເອົາມາ. ເອົາໄດ້ລະພັນກໍໄດ້ ເຢັນໄດ້. ບໍ່ໄດ້ ມັດ ມັດແລ້ວຈັ່ງກັນ ເອົາເມືອກິນຢູ່ເຮືອນໄດ້ບໍ່? ຢາມັນເລີຍຈຶ່ງວ່າເອົາເຮັດບໍ່ໄດ້ກ່ອນ ໃຊ້ໄດ້ກ່ອນ. ໂຢ ນີ້ເອົາໄກ່ນີ້ເມືອເລີຍນະນີ້. ເອົາມາກ່ອນ ເອົາຜົງຊະນິດກໍໄດ້ນະ. ມັນເໜື່ອຍເຍອະເນາະ ແບບນີ້ເລີຍ. ແນວນັ້ນເລີຍເນາະ ແມ່ນຄວາມ ຄັນວ່າໃຫຍ່ຍັດໃສ່ມືນີ້ ເອົາຖົງຢາງມາພ້ອມ. ໃຊ່ຖົງຢາງໃສ່ພຸງເມືອ. ໂຢ ເມືອສູ່ລູກສູ່ເມຍກັນນັ້ນລະເນາະ. ຄ່ອຍເຢັນ. ພໍ ໄດ້ແລ້ວ ເອົາ ມາ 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 ເອົາ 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 ບໍ່ ເບື້ອງນີ້ເບຍ ເບື້ອງນີ້ຊະນິ. ໂອ້ ແນວນີ້ບໍ່? ໂອ້ ກິນຄູ່ຢ່າງເລີຍ ໄດ້ກິນຫຼາຍແນວແທ້ເນາະ. ເອົາໃຫ້ໄປ ເອົາໃຫ້ໄປ ເອົາ ມາບ້ານກະຈາມນ້ອຍເນາະ ຂ້ອຍກໍຍິນແຕ່ສຽງ ຊື່ສຽງຢູ່ໃນໂທລະສັບ ແລ້ວມື້ນີ້ຈັ່ງເຫັນເປັນຕົວໂຕ. ເພິ່ນເວົ້າວ່າ ເພິ່ນເວົ້າຊື່ເທົ່າຊ້າງ ຮ່າງເທົ່າແມວ ອັນນີ້ລະບໍ່? ມາແລ້ວກໍອ້າຍກໍສະແດງຄວາມດີອົກດີໃຈນຳ ບໍ່ແມ່ນມາຫຼິ້ນ ມາໃຫ້ແນວຢາກໄດ້ເນາະ ກໍດີອົກດີໃຈ ກໍບໍ່ມີຫຍັງ ມີພ້າຍແດງຕ່າງຄຳ ພ້າຍດຳຕ່າງແກ້ວເດີ ຜູກໃສ່ແຂນນ້ອງແລ້ວ ຄວາມເຈັບໄວ້ໄດ້ ຄວາມໄຂ້ບໍ່ໃຫ້ມີເດີ. ຄວາມເຈັບອັນນີ້ໄປນຳປີເກົ່າ ໄດ້ປີໃໝ່ ມີແຕ່ລ່ຳມີແຕ່ລວຍ ເງິນຄຳຄຳແກ້ວໃຫ້ຫຼັ່ງໄຫຼເຂົ້າມາ ຖ້າເປັນທຸກບໍ່ຍາກ ບໍ່ອຶດບໍ່ຢາກ ບໍ່ເຈັບບໍ່ໄຂ້ ແລະບາດໄປໃດກໍມີແຕ່ຄວາມແພງ ໃຫ້ເມືອຮ້ອງເມືອຂໍມາຊ່ວຍໂຮງຮຽນຫຼັງນີ້ ໃຫ້ມັນເປັນໂຮງຮຽນຂອງເຈົ້າເລີຍກໍແມ່ນແຫຼະ. ຍັງຫຼາຍແນວນະ ຍັງຊິໄດ້ອີກ ຂໍໃຫ້ໝັ້ນຄົງ ລູກແກ່ນຄຳກັບຄູນໝັ້ນຍືນ. ທີ່ວ່າໄມ້ເຖົ້າໄກ່ ທີ່ວ່າລາວປາຄາຜູ້ໃດເດີ ໃຫ້ຢູ່ດີມີແຮງ ຄຳຄູນໝັ້ນຍືນເດີ. ເອົາມາ ເອົາລາວຂວັນມາຜູ້ໜຶ່ງ ເອົາໃຫ້ລາວນີ້ບາດນີ້. ຖ່າຍເທື່ອລະກ້ອງກໍໄດ້ ບໍ່ເປັນຫຍັງ ຖ່າຍເທື່ອລະກ້ອງກໍໄດ້. ເອົາໄປພຸ້ນ ສຽງຄຳເອີຍ ນີ້ກໍມາຊ່ວຍອຸດໜູນໂຮງຮຽນເຮົາແລ້ວເນາະ ມາແລ້ວນະ ຂ້າພະເຈົ້າກັບພ້ອມດ້ວຍຕາງໜ້າສະພາກະນ້ອຍ ພ້ອມດ້ວຍແຮງງານແຫຼະ ມາມີພາເຂົ້າ. ນັ້ນແຫຼະ ທາງໄອ້ນ້ອງຍິງນີ້ອວຍພອນຄືຄ່ອຍໆໜຶ່ງ. ຢາກໄດ້ຍິນສຽງນະ ຢາກໄດ້ຍິນສຽງນະ. ນອນແລ້ວກໍຍິນດີຕ້ອນຮັບເນາະ ກໍໃຫ້ເຈົ້ານີ້ມີແຕ່ໝັ້ນພັນຍືນ ໃຫ້ເຈົ້າລ່ຳເຈົ້າລວຍ ເຫັນແຕ່ເງິນເຫັນແຕ່ຄຳ ປີໃໝ່ ຕໍ່ໄປກໍຈະຂໍຊ່ວຍຄືເກົ່າຫັ້ນແຫຼະ ຕົວໃດມັນຍັງຄ້າງເນາະ ໃຫ້ມັນແລ້ວ ມັນແລ້ວ ມີແຕ່ຢູ່ດີມີແຮງ. ຢ່າຜ່ານ ຢ່າຕ້ອງອັນຕະລາຍ ຢ່າມາ ຄອຍມີຜູ້ເຄຍເດີນສາ ມີແຕ່ຜູ້ລັກເລ່ນ ໃຫ້ຜູ້ໃດແລ້ວມາປັນຄຳກັນແລ້ວເດີ ກິນບໍ່ລົງ ກິນບໍ່ບົກ ຍົກບໍ່ລົງ ຊື້ມື້ເຊົ້າໄຫຼເຂົ້າມາແລງເດີ ເງິນນະໄດ້ ຕັ້ງແຕ່ນີ້ຕໍ່ໄປໄດ້ ໃຫ້ມີແຕ່ເງິນກີບໄຫຼມາ ເງິນຕາໄຫຼເຂົ້າກະເປົາເຈົ້າ. ເອົາ ພີ່ນ້ອງ ບັດນີ້ກໍພາເຂົ້າສາມັກຄີເນາະ ກັບພີ່ນ້ອງຊາວບ້ານກະຈາມເນາະ ເພິ່ນກໍດີມົກດີໃຈຫຼາຍ ທີ່ໄດ້ຮັບອະນຸສົງເຄາະຈາກພໍ່ແມ່ FC ທ່ານຜູ້ໃຫຍ່ໃຈບຸນທົ່ວໂລກເນາະ ໃນການມາຊ່ອຍສ້າງສາພັດທະນາໂຮງຮຽນຂອງເພິ່ນ ເຊິ່ງເປັນໂຮງຮຽນທີ່ລະດົມທຶນສ້າງເນາະ ຕັ້ງແຕ່ຕົ້ນພຸ້ນແຫຼະ ກະຈັກປີແລ້ວກໍລະດົມມານີ້? 2 ປີ ແຕ່ເລີ່ມສ້າງນີ້ 3 ປີບໍ? ເລີ່ມສ້າງຫຼັງນີ້ມານີ້ 3 ປີນີ້ເນາະ. ບັດນີ້ກໍບໍ່ເກີນປີນີ້ກໍຄືຊິສຳເລັດໄດ້ຂຶ້ນໂຮງຮຽນໃໝ່ແຫຼະ. ກໍນ້ອງໆກໍຊິໄດ້ຮຽນແລ້ວແຫຼະ ໄດ້ຮຽນໂຮງຮຽນໃໝ່ລະບັດນີ້ ອາດຈະເປັນສົກຮຽນໜ້າ. ກໍຕ້ອງຂອບໃຈທີມງານເບິດທຸກຄົນແຫຼະເນາະ ທັງເດີນທາງມາໄກເດ້ ຜູ້ນັ້ນມາຈາກບໍລິຄຳໄຊ ຜູ້ນີ້ກໍເດີນທາງມາຈາກອັນອິດສະຣາເອວ ອັນນີ້ ຜູ້ນີ້ມາຈາກໄທແລນນີ້ ແລ້ວຜູ້ນີ້ນີ້ມາຈາກອັນຂະເໝນ ຍົມມະລາດ ຍົມມະລາດ ຢູ່ໃກ້ກັນນີ້ເວົ້າພາສາຂະເໝນກັນຮູ້ເລື່ອງຢູ່ນີ້ນະ. ແມ່ນບໍ່? ເຈົ້າວະ ວ່າ ງ່ອຍເດີ. ເອົາ ກິນເຂົ້າ ກິນເຂົ້າ ພີ່ນ້ອງ ຂອບມຸກຂອບໃຈການຈັດຕັ້ງເບິດສູ່ຄູ່ສູ່ຄົນເນາະ. ຜູ້ໃດທີ່ຍັງໂສດກໍຂໍໃຫ້ໝານໆເດີ. ຜູ້ແຊຜູ້ສາວກໍແນະໃຫ້ຄັກແນ່ແລ້ວເນາະ ແມ່ນບໍ່ນ້ອງແພງຕາ? ຄັນຊິເວົ້າວ່າໂສດ ເພິ່ນຍັງເກງໃຈອັນນະ ຄົນທີ່ກຳລັງຕິດຕາມ ເກງໃຈ FC. ເອົາ ກິນ ກິນ ເຊີນ ເຊີນ ເຊີນ. ອັນນີ້ປານ້ຳເຊສົດໆເດ້. ເອົາ ຊີມເບິ່ງດູ. ອັນນີ້ປານີ້ນີ້ບໍ່ມີໃຜລົງກວນໄດ້ ນອກຈາກທີ່ເຮົາໄດ້ກິນຄົນແລກແລ້ວນີ້. ຄັນວ່າປີນີ້ເຈົ້າແຫຼະເປັນຄົນແລກ ໄດ້ກິນປາບັງເທົ່າຂ້ອຍນີ້ນະ. ຄົນຜູ້ນັ້ນຜູ້ນີ້ນີ້ບໍ່ໄດ້ກິນ ເວົ້າຊື່ ບໍ່ແມ່ນເວົ້າ ອັນນີ້ກໍບໍ່ແມ່ນເວົ້າວ່າເຫັນແກ່ໄດ້ກໍບໍ່ແມ່ນ. ເພາະວ່າບາງທີເພິ່ນບໍ່ມາຢ້ຽມມາຢາມ ກໍເລີຍບໍ່ໄດ້ຫາ ບັດເຈົ້າມີຂອງມາຝາກມາຕ້ອນ ກໍເລີຍບອກນ້ອງບອກນຸ່ງຫາປາ. ເຈົ້າ ເຈົ້າ ພໍໄດ້ຮ່ວມເຂົ້າສາມັກຄີນຳກັນ. ແມ່ນໆໆ ເອົາ ດີໃຈ ກິນໄໝລະ? ສາວບ້ານກະຈາມ ກິນໃຫ້ເບິ່ງດູວ່າກິນແຊບກິນງາມສ່ຳໃດ ກິນໃຫ້ອ້າຍເບິ່ງແດ່ ກິນເບິ່ງດູ ກິນ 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 ກິນ. ຕົ້ມໄກ່ຍອດ ອັນບັກດັນຄືຂ້ອຍຕົ້ມນັ້ນນະເນາະ ສຸດຍອດ. ກິນເຂົ້າ ກິນເຂົ້າອີ່ມກ່ອນເດີ ແລ້ວຊິສະຫຼັບຄູ່ໃຫ້. ທັງບ່າວສຸກບ່າວມຸກນີ້ ມື້ນີ້ຕ້ອງໃຫ້ໄດ້ຄູ່ເມືອນະ ໃຫ້ໄດ້ເປັນເຂີຍບ້ານກະຈາມໂລດ. ກິນນະ ຈັກຄຳໜຶ່ງ ກິນນຳອ້າຍແດ່ ເຫັນວ່າກໍໄດ້. ໂອ້ຍ ອີ່ມແລ້ວ ໃຫ້ບໍ່ຕອບກ່ອນເນາະ ຈັກບາດນະ. ເຮີ້ຍ ຢ່າຫາ ຢ່າຫາເຮັດ ຢ່າຝົນຕົກ ຄະດີເກົ່າຍັງບໍ່ເຄຍຢູ່ ຢ່າຫາເຮັດ. ຄະດີເກົ່າ ຄະດີເກົ່ານີ້ຍັງແກ້ໄຂບໍ່ຕົກ. ການໂຄໂຍຕີມາເນາະ. ເອົາມານະດີເນາະ. ເອົາ ແຈ່ວວາຊາບິເຮົາເດ້ ໄປແມ່. ຖາມບ່າວຕຽງເດີ ບ່າວຕຽງເອົາໄປຫຼັງຮ້ານຫວາ. ອໍ ຂ້ອຍນີ້ລະ ແລງເນາະ ອັນນັ້ນ ມື້ນີ້ເນາະ ເຟສນັ້ນ ບອກເລກ ທີມອັນນະ ແບບສະໜຸ່ມກໍຍັງຄືເຂົາໄອ້ປາໂຕຈັງ. ແບບເອົາອອກດັງໂລດເນາະ ເອົາແບບມັນອອກດັງເລີຍນະ ໃຫ້ດີວັດເລີຍ. ພີ້ ປ້າໂຕ ທາງ ອັນນີ້ກໍສາວໂສດບໍ່ນີ້? ໂສດ ໂສດຈັກມື້ລະ? ແຕ່ເກີດ. ເປັນຫຍັງຄືໂສດ? ບໍ່ຮູ້ ເລືອກຫຼາຍ. ບໍ່ໄດ້ເລືອກ. ໂອ້ ບໍ່ໄດ້ເລືອກ ບໍ່ທັນໄດ້ເລືອກຈັກຄົນບໍ່ນີ້? ແມ່ນແຫຼະ. ໂອ້ຍ ຕາຍແລ້ວ ອີ່ຕົນເດ້. ເອົາ ມື້ນີ້ຍັງ ມີຄົນກາຍ. ໂອ້ ເນາະ ເຫັນວ່າຢູ່ບ້ານກະຈາມນ້ອຍກະເນາະ ກາຍ. ຄັນຢູ່ບ້ານຊອກນີ້ແຮງບໍ່ເຫັນເລີຍນີ້ນະ. ຄັນຢູ່ບ້ານຊອກນີ້ຊອກຫາບໍ່ແຮງເລີຍນີ້. ເອົາ ມ່ວນຫຼາຍ ມ່ວນຫຼາຍ. ບໍ່ ຊິເອົາເຈົ້າ ເຈົ້າຍັງບໍ່ບອກຊື່ເນາະ ຍັງເອົາແຕ່ເຈົ້ານີ້ແຫຼະ. ຊື່ຫຍັງ? ຊື່ແຕງ. ຈ້າງວ່າສາວບ້ານກະຈາມຊິບອກຊື່ ວ່າຊື່ແຕງ. ເອົາ ດຽວກິນເຂົ້າພີ່ນ້ອງກັບນ້ອງໆ.